ທັກທາຍສະບາຍດີ ແລະ ສະຫວັດດີໝູ່ເພື່ອນພໍ່ແມ່ພີ່ນ້ອງປ້ອງປາຍເນາະ. ພົບພໍ້ກັບບ່າວເປກຄືເກົ່າຄືເດີມພີ່ນ້ອງເອີຍ. ພົບພໍ້ກັນແຕ່ລະມື້ແຕ່ລະເດນີ້ກະນີ້ລະ ເປັນເວລາເລີກວຽກເລີກງານເນາະ. ຊ່ວງນີ້ກະບໍ່ຄ່ອຍມີເວລາເຮັດຄລິບພີ່ນ້ອງເອີຍ ເພາະວ່າຍາກນຳວຽກນຳງານຫຼາຍ. ຫຼາຍຄົນກະຍັງຖາມວ່າບ່າວເປ້ນີ້ຍັງເຮັດຄລິບຢູ່ໃນຊ່ອງອັນຢູທູບຫຼືບໍ່ເນາະ. ກະມີຫຼາຍຄົນຖາມເຂົ້າມາ ເພາະວ່າເພິ່ນບໍ່ຄ່ອຍເຫັນບ່າວເປ້ລົງຄລິບຫັ້ນນະ. ຖ້າຖາມວ່າຍັງເຮັດບໍ່ເນາະ ກະຍັງເຮັດຄືເກົ່າເດີ ແຕ່ວ່າຊ່ວງນີ້ກະບໍ່ຄ່ອຍມີເວລາລົງຄລິບຊື່ໆເນາະ ເພາະວ່າຊ່ວງນີ້ຊ່ອງຂອງບ່າວເປ້ຍັງມີບັນຫາເນາະ ມີບັນຫາ ເພາະວ່າຖືກປິດກັ້ນການສ້າງລາຍໄດ້ຈາກການລົງຄລິບນີ້ແຫຼະ ເພາະວ່າບ່າວເປ້ອາດຈະເຮັດຜິດກົດຂອງເພິ່ນອີ່ຫຍັງໂນ່ນນີ້ນັ້ນກະບໍ່ຮູ້ເນາະ ອາດຈະຜິດກົດຂອງເພິ່ນນັ້ນແຫຼະ ຈຶ່ງເຮັດໃຫ້ຊ່ອງບ່າວເປ້ຖືກອັນປິດກັ້ນເນາະ. ເພາະວ່າການທີ່ເຮົາເຮັດຄລິບນີ້ ກວ່າຈະໄດ້ເງິນແຕ່ລະຫຼຽນແຕ່ລະບາດນີ້ ກະຕ້ອງອັນເຮັດຕາມກົດຕາມເກນຂອງເພິ່ນນະ. ຖ້າວ່າເຮົາເຮັດຜິດກົດຜິດເກນເພິ່ນນີ້ ເຮົາກະຕ້ອງ ຫຍັງເກາະ ເຂົາວ່າ ເຮົາກະຕ້ອງຖືກອັນລະງັບການສ້າງລາຍໄດ້ ກະຄືຊ່ອງຂອງບ່າວເປ້ນີ້ແຫຼະເນາະ. ແຕ່ກະບໍ່ຮູ້ວ່າຈະແກ້ໄຂໄດ້ຫຼືບໍ່ເນາະ ແຕ່ວ່າທາງອ້າຍຜູ້ດູແລຊ່ອງເພິ່ນກະຍັງວ່າຍັງຍື່ນອຸທອນໃຫ້ຢູ່ ແຕ່ກະບໍ່ຮູ້ວ່າຈະແກ້ໄຂໄດ້ມື້ໃດ. ຖ້າວ່າໄດ້ກະຖືວ່າໂຊກດີໄປ ຖ້າວ່າບໍ່ໄດ້ກະ ຫຍັງເກາະ ກະຕ້ອງຍອມຮັບເນາະ ກະເຮົາກະສ້າງດ້ວຍຕົວເຮົາເອງມາ ກະຖ້າວ່າມັນຜິດພາດ ຖ້າວ່າມັນໂດນປິດກັ້ນໄປເລີຍກະອາດຈະເສຍໃຈ ຫຼືວ່າເສຍດາຍແດ່ເນາະ ແຕ່ກະບໍ່ເປັນຫຍັງ ກະຍັງເຮັດຄລິບຄືເກົ່ານີ້ແຫຼະ. ສຳລັບຄົນທີ່ຖາມເຂົ້າມາ ຖາມວ່າບ່າວເປ້ຍັງເຮັດຄລິບຢູ່ບໍ່ ກະຍັງເຮັດຄືເກົ່າຢູ່ເດີ ແຕ່ວ່າຊ່ວງນີ້ກະຍັງບໍ່ຄ່ອຍມີເວລາລົງຄລິບຊື່ໆ ເພາະວ່າຍາກນຳວຽກນຳງານ ອີກຢ່າງກະຊ່ອງຢູທູບຂອງບ່າວເປ້ມີບັນຫາແດ່ ກະເລີຍເບິດກຳລັງໃຈຫັ້ນນະ ເບິດກຳລັງໃຈໃນການທຳຄລິບເນາະ. ຖ້າວ່າໄດ້ກັບຄືນມາ ຫຼືວ່າເພິ່ນ ຫຍັງເກາະ ເຂົາວ່າ ຖ້າວ່າເພິ່ນຍັງອະນຸມັດຄືເກົ່າເນາະ ຖ້າວ່າອະນຸມັດການສ້າງລາຍໄດ້ຂອງບ່າວເປ້ຄືເກົ່າ ກະອາດຈະລົງຄລິບໄປເລື້ອຍໆເນາະ ແຕ່ຊ່ວງນີ້ກະງົດໄປກ່ອນເນາະ ງົດ ເພາະວ່າເບິດກຳລັງໃຈໃນການເຮັດຄລິບນັ້ນແຫຼະເນາະ. ບ່າວເປ້ກະອາດຈະເຮັດຜິດກົດຂອງເພິ່ນ ທີ່ເພິ່ນຫ້າມບໍ່ໃຫ້ຖ່າຍອີ່ຫຍັງນະ ເພາະວ່າມັນກະມີຫຼາຍຄລິບເນາະ ມີຫຼາຍຄລິບຫຼາຍຫຍັງທີ່ເຮົາລົງໄປແລ້ວ ເຮົາກະບໍ່ຮູ້ວ່າຄລິບໃດມັນຜິດກົດເນາະ ແຕ່ກະເຮົາກະຍັງພະຍາຍາມເຊັກຕວດເບິ່ງເລື້ອຍໆ ແຕ່ກະບໍ່ຮູ້ວ່າມັນຜິດກົດນຳຄລິບໃດເນາະ ແຕ່ເຮົາກະພະຍາຍາມອັນຫຼີກລ່ຽງກ່ຽວກັບກົດເກນຊຸມຊົນ ຫຼືວ່າກົດເກນອີ່ຫຍັງໂນ່ນນີ້ນັ້ນທີ່ເພິ່ນວາງໄວ້ ແຕ່ເຮົາກະຍັງຜິດພາດເນາະ ຜິດພາດນີ້ແຫຼະ ເພາະວ່າຜິດພາດຍ້ອນບ່າວເປ້ ບາງທີກະອາດຈະຜິດພາດຍ້ອນທີ່ເອົາຄລິບຂອງຄົນອື່ນມາລົງ ຫຼືວ່າອີ່ຫຍັງໂນ່ນນີ້ນັ້ນເນາະ ກະຈະເປັນໄດ້ ແຕ່ເພາະວ່າຕົວຂອງບ່າວເປ້ນີ້ບໍ່ຄ່ອຍມີເວລາເຮັດຄລິບຫັ້ນນະ ກະເລີຍບາງທີກະເອົາຄລິບຂອງຄົນອື່ນມາລົງ ອາດຈະຜິດແບບນັ້ນກະມີເນາະ. ຈັ່ງໃດກະຝາກເຕືອນພີ່ໆນ້ອງໆເນາະ ຖ້າວ່າຄົນໃດເນາະ ທີ່ກຳລັງສ້າງຕົວຕົນໃໝ່ ຫຼືວ່າເຮັດຄລິບໃນຊ່ອງທາງອີ່ຫຍັງໂນ່ນນີ້ນັ້ນເນາະ ພະຍາຍາມຫຼີກລ່ຽງ ແບບວ່າຫ້າມເອົາຄລິບຂອງຄົນອື່ນມາລົງຫັ້ນນະ. ກະອັນນີ້ມັນເກີດຂຶ້ນໃນຊ່ອງຂອງບ່າວເປ້ເອງນີ້ແຫຼະ ຈຶ່ງອອກມາເຕືອນ ຫຼືວ່າໃຫ້ຄຳແນະນຳສຳລັບພີ່ໆນ້ອງໆມືໃໝ່ເນາະ ທີ່ກຳລັງຢາກເຮັດເນາະ ບໍ່ວ່າຈະຊ່ອງທາງໃດກໍຕາມ ບໍ່ວ່າຈະຊ່ອງທາງເຟສບຸກ ຢູທູບ ອີ່ຫຍັງ ຕິກຕັອກ ໂນ່ນນີ້ນັ້ນເນາະ ກະພະຍາຍາມຫຼີກລ່ຽງ ແບບວ່າບໍ່ໃຫ້ເອົາຄລິບຂອງຄົນອື່ນມາລົງເນາະ. ດີທີ່ສຸດກໍຄືຕົວຕົນຂອງເຮົາເອງເນາະ ສ້າງຕົວຕົນຂອງເຮົາເອງ ເອົາຕົວຕົນຂອງເຮົາເອງລົງມາເນາະ ລົງໃນຊ່ອງທາງອີ່ຫຍັງກໍຕາມເນາະ ພະຍາຍາມເອົາຕົວຕົນຂອງເຮົາເອງນີ້ແຫຼະ ຈະດີທີ່ສຸດ ຈະປອດໄພດີທີ່ສຸດນະ ເວົ້າງ່າຍໆກໍຄືປອດໄພ. ແຕ່ຕອນນີ້ກໍຍັງມີຄວາມກັງວົນຢູ່ແຫຼະ ວ່າບໍ່ຮູ້ວ່າຊິໄດ້ຊ່ອງກັບຄືນມາຫຼືບໍ່ເນາະ ແຕ່ບ່າວເປ້ເຂົ້າໄປຕວດສອບເບິ່ງແລ້ວກໍຄືຖືກປິດກັ້ນເນາະ ຖືກປິດກັ້ນການສ້າງລາຍໄດ້ເປັນທີ່ລຽບຮ້ອຍ ແຕ່ກໍບໍ່ຮູ້ວ່າຈະແກ້ໄຂໄດ້ມື້ໃດ ແຕ່ກໍຍັງ ກັງວົນໃຈຢູ່ດອກ. ຖ້າວ່າໄດ້ຄືນມາກໍດີ ຖ້າວ່າບໍ່ໄດ້ກໍຖືວ່າເປັນຄວາມໂຊກຮ້າຍຂອງເຮົາ ທີ່ເຮົາສ້າງມາດ້ວຍຕົວຕົນຂອງເຮົາເອງ ຫຼາຍປີຫຼາຍເດືອນເນາະ. ບ່າວເປ້ກໍເຮັດຊ່ອງ ແບບວ່າເວົ້າງ່າຍໆກໍຄືສ້າງມາດ້ວຍຕົວເອງນັ້ນນະ ບໍ່ໄດ້ໄປຖ່າຍຄລິບອີ່ຫຍັງຂອງຄົນອື່ນໂນ່ນນີ້ນັ້ນດອກ ເລີ່ມສ້າງຈາກຕົວຕົນຂອງເຮົາເອງນີ້ແຫຼະ. ຈັ່ງໃດກໍສູ້ໆຄືເກົ່າເນາະ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວເປ້ຄືເກົ່າຄືເດີມເດີພີ່ນ້ອງເດີ. ຕອນນີ້ກໍເປັນເວລາເລີກງານຂອງບ່າວເປ້ເນາະ ກໍໄດ້ເດີນທາງກັບມາຮອດຫ້ອງເປັນທີ່ລຽບຮ້ອຍ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມເນາະ ບ່າວເປ້ກໍຊິພະຍາຍາມຖ່າຍຄລິບລົງໄປເລື້ອຍໆ ຫຼືວ່າ ຖ້າວ່າມີເວລາອັດຄລິບເນາະ ບ່າວເປ້ກໍຊິຫາເລົ່າເລື່ອງ ຫຼືວ່າຖ່າຍຄລິບກ່ຽວກັບເຮັດງານອີ່ຫຍັງໂນ່ນນີ້ນັ້ນລົງໃຫ້ເບິ່ງຄືເກົ່ານີ້ແຫຼະ. ເພາະວ່າຖ້າວ່າຊິໃຫ້ໄປຖ່າຍໃນສະຖານທີ່ຕ່າງໆນີ້ ບ່າວເປ້ບໍ່ມີເວລາເນາະ ມີແຕ່ແຕ່ລະມື້ແຕ່ລະເດນີ້ກໍຄື ຕື່ນເຊົ້າເລີຍ ຕື່ນເດິກ ຕື່ນເດິກກໍຄືລົງງານເນາະ ເລີກງານມາກໍຄືເຂົ້າມາເຮັດວຽກຢູ່ໃນຫ້ອງເລັກໆນ້ອຍໆ ກິນເຂົ້າອາບນ້ຳພັກຜ່ອນ ສູ້ງານຕໍ່ແຕ່ລະມື້ແຕ່ລະເດ. ບ່າວເປ້ກໍບໍ່ໄດ້ຄ່ອຍໄປທ່ຽວອີ່ຫຍັງໂນ່ນນີ້ນັ້ນດອກເນາະ ມີແຕ່ເລີກງານມາກໍຄືເຂົ້າຫ້ອງເທົ່ານັ້ນແຫຼະພີ່ນ້ອງ. ຖາມວ່າສະຖານທີ່ໃດສວຍໆງາມໆນີ້ ບ່າວເປ້ບໍ່ຮູ້ຈັກນຳເພິ່ນດອກ. ເພາະວ່າອີກຢ່າງກໍບໍ່ເຄີຍໄປ ບໍ່ເຄີຍໄປ ແລ້ວກໍບໍ່ຄ່ອຍໄດ້ໄປເນາະ. ຕອນນີ້ກໍມາຮອດຫ້ອງເປັນທີ່ລຽບຮ້ອຍແລ້ວ. ມື້ນີ້ຮູ້ສຶກວ່າຟ້າຝົນເປັນໃຈ ອາກາດເຢັນເນາະພີ່ນ້ອງເນາະ. ເບິ່ງບັນຍາກາດ ບັນຍາກາດໜ້າຫ້ອງ ແລ້ວກໍບັນຍາກາດໃນຫ້ອງຫໍທີ່ບ່າວເປ້ຢູ່ ກໍຖືວ່າລົມພັດເຢັນສະບາຍ ເໝາະແກ່ການພັກຜ່ອນ. ເພາະວ່າເຮົານີ້ ເພາະວ່າບ່າວເປ້ເນາະ ເປັນຄົນທີ່ຕື່ນເດິກເນາະ ຕື່ນເດິກ ແລ້ວກະມີເວລານອນກໍຄືນອນຕອນນັ້ນ ຕອນກາງເວັນ ຫຼືວ່າຕອນກາງວັນຫັ້ນນະ ປະມານນີ້. ຊ່ວງເວລາ 4-5 ໂມງເຢັນນີ້ ກໍຄືເປັນເວລານອນຂອງເຮົາເນາະ. ເວລາຕື່ນໄປທຳງານກໍຄືປະມານ 5 ທຸ່ມ 5 ທຸ່ມນີ້ກໍຄືຮອດໜ້າວຽກໜ້າງານ ຕຽມຕົວເຮັດງານແລ້ວ. ແຕ່ລະມື້ແຕ່ລະເດກໍຈະມີປະມານນີ້. ຕອນນີ້ກໍເປັນເວລາເລີກງານຂອງບ່າວເປ້ ກໍຈັກໂມງລະ ປະມານ ດຽວໄປເບິ່ງ ຕອນນີ້ກໍເປັນເວລາ 9 ໂມງເນາະ 9 ໂມງ ຫຼືວ່າໃກ້ຊິ 10 ໂມງແລ້ວແຫຼະ 9 ໂມງກວ່າລະ. ໃຊ້ເວລາຍ່າງມາຈາກບ່ອນທີ່ເຮັດງານກໍປະມານ 5 ນາທີເນາະ ຊ້າສຸດ ເພາະວ່າເຮົາຕ້ອງແວະຫັ້ນແວະນີ້ ແວະຊື້ຂອງອີ່ຫຍັງໂນ່ນນີ້ນັ້ນຫັ້ນນະ ຕາມພາສາເລື່ອຍເປື່ອຍຂອງຄົນເລີກງານໄວ. ເອົ້າ ຖາມວ່າເລີກງານໄວບໍ່ ກໍຖືວ່າບໍ່ໄວເນາະ ກໍປະມານເວລາທີ່ເຮົາເຮັດງານກັບເວລາອັນ ໄລຍະອັນຫຍັງກໍເຂົາວ່າ ເວລາເລີກງານເນາະ ໄລຍະເວລາທີ່ບ່າວເປ້ເຮັດງານນີ້ກໍປະມານ 7-8 ຊົ່ວໂມງ ຫຼືວ່າ 10 ກວ່າຊົ່ວໂມງບາງມື້ເນາະ. ບາງມື້ຖ້າວ່າເຮົາຊ້າ ຫຼືວ່າເຮົາຂາຍຂອງລູກຄ້າບໍ່ຫຼາຍ ເຮົາກໍໄດ້ເກັບຊ້າ. ຖ້າວ່າເຮົາຂາຍດີ ຫຼືວ່າເຮົາຂາຍຂອງເບິດໄວ ເຮົາກໍຈະໄດ້ເກັບໄວ ກໍໄດ້ເລີກງານໄວຫັ້ນນະ ຈະປະມານນີ້ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ເວົ້າຫຼາຍຢ່າຍຫ່າງ ບ່າວເປ້ກໍຂໍຕົວລາໄປພຽງເທົ່ານີ້ກ່ອນ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຄືເກົ່າຄືເດີມເດີພີ່ນ້ອງເດີ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍຂອບໃຈທຸກຄົນທີ່ເຂົ້າມາໃຫ້ກຳລັງໃຈເດີພີ່ນ້ອງ. ຂອບໃຈທຸກຄົນເດີ. ບາຍບາຍ.